ສະບາຍດີ, ມື້ນີ້ຊິມາແນະນຳການສ້າງອີເມວເນາະ. ການສ້າງອີເມວ ເຮົາສາມາດສ້າງໄດ້ນຳເວັບບຣາວເຊີ ເປັນຕົ້ນ Internet Explorer ຫຼືວ່າ Google Chrome ຫຼື Mozilla Firefox. ແຕ່ມື້ນີ້ຊິມາແນະນຳການສ້າງອີເມວຢູ່ໃນ Google Chrome. ດັບເບິນຄລິກເຂົ້າໄປເນາະ, ໃສ່ໄອຄອນ Google Chrome ຈະເຫັນໜ້າຕາແບບນີ້, ລັກສະນະນີ້ອອກມາແລ້ວ ພິມຄຳວ່າ www.google ໃສ່ເນາະ. ຫຼັງຈາກນັ້ນໃຫ້ກົດ Enter. ໃນທີ່ນີ້ ມື້ນີ້ຈະມາແນະນຳການສ້າງອີເມວໂດຍໃຊ້ຂອງ Gmail ເນາະ. ອາດຈະມີອີເມວຂອງ Yahoo, Hotmail, Gmail ແລະ ມີອັນອື່ນໆອີກຫຼາຍ. ແຕ່ມື້ນີ້ຂໍແນະນຳໂຕ Gmail. ຄລິກໃສ່ທີ່ Gmail. ສຳລັບໜ້າຕານີ້ແມ່ນສຳລັບທີ່ວ່າໜ້າຕາທີ່ວ່າຜູ້ທີ່ມີອີເມວແລ້ວເນາະ, ແຕ່ຖ້າທ່ານໃດຍັງບໍ່ມີຫັ້ນ ໃຫ້ຄລິກໃສ່ Create Account ດ້ານລຸ່ມ. ໃນນີ້ໃຫ້ຈະໄດ້ຕື່ມໃສ່ແບບຟອມຕ່າງໆ ທີ່ວ່າລະບົບ Gmail ຂອງລະບົບ Gmail ເພິ່ນໄດ້ວາງອອກໃຫ້ໃສ່ຕາມຫ້ອງນີ້ໃຫ້ຄົບຖ້ວນ. ຕົວຢ່າງຊິໃສ່ໃຫ້ເບິ່ງເລີຍ. ຕົວຢ່າງວ່າເປັນ Gmail ຂອງທ່ານຄິງແກ້ວ. ນີ້ນາມສະກຸນເນາະ. ຕົວນີ້ເລືອກອີເມວທີ່ເຮົາຊິຕ້ອງການໃສ່ເນາະ, ໃສ່ໄດ້ຕາມໃຈ, ແຕ່ວ່າຕ້ອງເຊັກເບິ່ງວ່າມັນຈະບໍ່ຊ້ຳອັນເກົ່າທີ່ວ່າມັນມີຢູ່ແລ້ວ, ທີ່ວ່າເຄີຍສ້າງມີຢູ່ແລ້ວ. ຫ້ອງນີ້ແມ່ນຫ້ອງພາສເວີດເນາະ. ຖ້າມັນເປັນໂຕສີແດງແບບນີ້ ໝາຍຄວາມວ່າອີເມວດັ່ງກ່າວນີ້ມັນໄດ້ມີຄົນໃຊ້ມາແລ້ວ, ຕັ້ງມາແລ້ວ, ເພາະເຮົາຄວນໃສ່ຊື່ໃໝ່. ລອງເບິ່ງນີ້ເນາະ, ຖືວ່າໃຊ້ໄດ້ເນາະ, ເປັນຄິງແກ້ວ lnt@gmail.com. ສຳລັບຫ້ອງນີ້ເປັນຫ້ອງພາສເວີດເນາະ, ຢ່າງໜ້ອຍເຮົາຕ້ອງໃສ່ໄດ້ໃຫ້ແປດໂຕອັກສອນ, ອາດຈະເປັນໂຕເລກ, ໂຕອັກສອນ, ໂຕພິມນ້ອຍ, ໂຕພິມໃຫຍ່ກໍແລ້ວແຕ່ເນາະ. ໃນທີ່ນີ້ພວກເຮົາຈະໃສ່ແບບນີ້ເນາະ, ໃຫ້ເລືອກໃສ່ຕາມໃຈ. ຫ້ອງນີ້ກໍໃຫ້ພິມຄືກັບຫ້ອງຂ້າງເທິງເນາະ. ນີ້ເລືອກວັນເດືອນປີເກີດເນາະ, ຕົວນີ້ແມ່ນເດືອນເນາະ, ແລ້ວແຕ່ວັນເດືອນປີເກີດຂອງໃຜເນາະ. ໃນຫ້ອງນີ້ມັນຈະເປັນເລື່ອງທີ່ວ່າເປັນ ເອີ້ນວ່າເພດເນາະ, ເພດຍິງ ເພດຊາຍ ແລ້ວກໍວ່າ ຫຼືວ່າອື່ນໆເນາະ. ທີ່ນີ້ກໍເລືອກເພດຊາຍ, ເລືອກເບີໂທລະສັບ. ໃນຫ້ອງເບີໂທລະສັບນີ້ ພວກເຮົາຈະໃສ່ ຄັນເປັນເບີມືຖື ໃສ່ເຕີມຕາມດ້ວຍ 20 ແລ້ວກໍໝາຍເລກໂທລະສັບ 580. 90. ຕົວນີ້ໃສ່ເບີໂທລະສັບຂອງທ່ານເອງເນາະ. ຕົວຫ້ອງນີ້ຖ້າຫາກບໍ່ມີບໍ່ໃສ່ກໍໄດ້. ຫຼັງຈາກນັ້ນມາທີ່ຫ້ອງນີ້, ຕົວນີ້ຖ້າວ່າຜູ້ໃດມີອີເມວແລ້ວທີ່ເຄີຍຕັ້ງໃຫ້ຂຽນໃສ່ຫ້ອງນີ້, ຖ້າຫາກບໍ່ມີກໍໃຫ້ຂ້າມໄປເນາະ. ຫາມາໃສ່ຫ້ອງນີ້ ຈະອ່ານຕົວເລກ ຫຼືວ່າຕົວອັກສອນທີ່ປາກົດຢູ່ໃນຮູບນີ້ພິມໃສ່. ຢູ່ໃນທີ່ນີ້ແມ່ນ 6525. ອັນນີ້ເລືອກສະຖານທີ່ເນາະ ສປປ ລາວ ຖືກແລ້ວ. ກົດໝາຍເຊັກຢູ່ທີ່ນີ້, ກົດໄປ next step ເນາະ. ມັນກໍຈະໄດ້ເລີຍ. Continue with your Gmail. ມາຮອດຂັ້ນຕອນນີ້ ໝາຍຄວາມວ່າການຕັ້ງອີເມວແມ່ນສຳເລັດເສັດສິ້ນ. ຕົວນີ້ກົດຜ່ານໄປເລີຍເນາະ. ຮອດຂັ້ນຕອນນີ້ຖືວ່າສຳເລັດເສັດສິ້ນການຕັ້ງອີເມວ ໂດຍຊື່ອີເມວແມ່ນ kingkaeolnt@gmail.com. ຖືຮອດຊ່ຳນີ້ຖືວ່າສຳເລັດ.